ລິບນີ້ກະຍັງຢູ່ໃນ EP ການທ່ອງທ່ຽວພີ່ນ້ອງເອີຍເນາະ. ກາບສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຄັບ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງໄກ່ຈາກັນຍາທອງຄືເກົ່າອີກແລ້ວພີ່ນ້ອງເອີຍເນາະ. ມື້ນີ້ກະມີໂອກາດພີ່ນ້ອງເອີຍ ມາທ່ຽວທຳບຸນທີ່ວັດເນາະ ຫຼັງຈາກທີ່ເຮົາກາບພະ ຫຼືວ່າຂໍພອນສິ່ງສັກສິດເປັນທີ່ຮຽບຮ້ອຍເນາະ ກະພາພີ່ນ້ອງມາທ່ຽວມາຊົມເນາະພີ່ນ້ອງ. ກະເປັນຄັ້ງແລກເລີຍນະຄັບ ທີ່ຜົມມານັ່ງເຮືອເນາະ ນັ່ງເຮືອທ່ຽວຊົມທຳມະຊາດສອງຝັ່ງຂອງພີ່ນ້ອງເອີຍເນາະ. ຫຼັງຈາກທີ່ເຮົາໄຫວ້ພະເສັດຮຽບຮ້ອຍເນາະພີ່ນ້ອງ ຜົມກະໄດ້ມາເກືອປາພີ່ນ້ອງເອີຍ. ເກືອປາເສັດແລ້ວກະມາຊື້ຕົ໋ວ ຕົ໋ວກະ 80 ບາດພີ່ນ້ອງເອີຍເນາະ. ຕົ໋ວເຮືອປະມານ 80 ບາດເດີພີ່ນ້ອງເອີຍເນາະ ກະຖືວ່າບໍ່ແພງນະຄັບ 80 ບາດ ຖືວ່າ 80 ບາດນີ້ຄືລາຄາໄປກັບເດີພີ່ນ້ອງເອີຍ ລາຄາໄປກັບເນາະ. ແລະກະມັນເປັນຄັ້ງແລກພ້ອມພີ່ນ້ອງເອີຍ ທີ່ຜົມໄດ້ມານັ່ງເຮືອ. ເອົາ ຜູ້ໃດຊິວ່າຜົມກະວ່າບໍ່ເຄີຍນັ່ງເຮືອກະວ່າໄປໂລດເດີພີ່ນ້ອງ ແຕ່ມັນເປັນຄັ້ງແລກຜົມອີ່ຫຼີພີ່ນ້ອງເອີຍເນາະ. ຖືວ່າເປີດຫູເປີດຕາເນາະ ໄດ້ມາທ່ຽວແລ້ວກະໄດ້ຄອນເທັນ ໄດ້ຄລິບໃຫ້ພີ່ໃຫ້ນ້ອງໄດ້ຮັບຊົມກັນຄັບ. ຫຼືວ່າຄືວ່າບັນຍາກາດນະຄັບທຸກຄົນເນາະ ສອງຂ້າງທາງນີ້ຜົມກະແນ່ນອນຄັບ ກະຕ້ອງເກັບບັນຍາກາດ ເພາະວ່າເຮົາເປັນຄຣີເອເຕີແມ່ນບໍ່ພີ່ນ້ອງ? ເຮົາເປັນຄຣີເອເຕີ ເຮົາກະຕ້ອງໄປໃສ ເຮົາກະຕ້ອງມີຄລິບມີຫຍັງລົງສະເໜີໃຫ້ພີ່ໃຫ້ນ້ອງໄດ້ຊົມນະຄັບຜົມ. ກະສອງຟາກຝັ່ງພີ່ນ້ອງເອີຍເນາະ ຄືເຮົາກະມຸ່ງໜ້າໄປທີ່ຕະຫຼາດ. ຕະຫຼາດນີ້ນະ ມັນຈະຢູ່ໃກ້ແຖວວັດຫຍັງ ວັດນາຫວາຍພີ່ນ້ອງເອີຍເນາະ. ຜົມກະຈຳບໍ່ຄ່ອຍໄດ້ເນາະ ເພາະວ່ານັ່ງເຮືອມັນຄົນລະຟາກເນາະ. ກະຊິມີເຮືອເນາະພີ່ນ້ອງ ສວນກັນໄປສວນກັນມາເນາະ. ສ່ວນມາກເຮົາຂາໄປ ບາງທີກະມີຄົນກັບມາກະມີແຫຼະພີ່ນ້ອງເອີຍເນາະ. ເຂົາວ່າຄົນແຖວນັ້ນນີ້ຫຼາຍພີ່ນ້ອງເອີຍເນາະ ຄົນທີ່ໄປທ່ຽວ ຕອນນີ້ເພິ່ນໄປກ່ອນໝູ່ ກະຖືວ່າຄົນທີ່ໄປກ່ອນໜ້ານີ້ເນາະພີ່ນ້ອງ ຫຼາຍຄັກພີ່ນ້ອງ ເພິ່ນວ່າເນາະ. ກະເລີຍຖືໂອກາດພີ່ນ້ອງເອີຍ ຢາກໄປເບິ່ງວ່າມັນມີອີ່ຫຍັງແດ່ເນາະ. ກະໂປດຕິດຕາມກັນຕໍ່ໄປພີ່ນ້ອງເອີຍເນາະ ວ່າຜົມຈະມີຫຍັງມາສະເໜີໃຫ້ພີ່ໃຫ້ນ້ອງໄດ້ຮັບຊົມກັນເນາະ. ຫຼາຍຄັກພີ່ນ້ອງເອີຍ ທຳມະຊາດກະເປັນສອງຝັ່ງທາງ ຫຼືວ່າສອງຄອງຫັ້ນແຫຼະພີ່ນ້ອງເອີຍ. ຜົມກະເວົ້າໄປບັນຍາຍກະບໍ່ຖືກເນາະພີ່ນ້ອງ ເພາະວ່າຄ່ອນຂ້າງຕື່ນເຕັ້ນແດ່ຈັກໜ້ອຍເນາະ. ມັນເປັນຄັ້ງແລກອີ່ຫຼີພີ່ນ້ອງເອີຍ ທີ່ຜົມໄດ້ມານັ່ງເຮືອຊົມວິວແບບນີ້ພີ່ນ້ອງເອີຍ. ບັນຍາກາດດີຄັກພີ່ນ້ອງເອີຍເນາະ. ຄິດວ່າຝົນຊິຕົກຊັ້ນດອກມື້ນີ້ ຄິດຝົນກະບໍ່ຕົກພີ່ນ້ອງ. ຖືວ່າບັນຍາກາດເປັນໃຈຄັກອີ່ຫຼີພີ່ນ້ອງເອີຍ. ລົມກະເຢັນຄັກໆເນາະພີ່ນ້ອງ. ຂອບຄຸນທຸກຄົນຄັບ ທີ່ມາຮັບຊົມນະຄັບເດີ. ໃນຄລິບໜ້າກະມາພໍ້ກັນໃໝ່ເນາະ ຄລິບຍາວອີ່ຫຼີພີ່ນ້ອງເອີຍ. ສຳລັບຄລິບນີ້ກະຂໍກາບຂອບຄຸນທຸກຄົນຄັບ ທີ່ມາຮັບຊົມ ແລະກະເປັນກຳລັງໃຈໃຫ້ໄກ່ຈາກັນຍາທອງເນາະ. ສຳລັບຄລິບນີ້ຂໍກາບຂອບຄຸນຄັບ ຄລິບໜ້າພໍ້ກັນໃໝ່. ສຳລັບຄລິບນີ້ສະບາຍດີ ຕິດຕາມຊົມກັນຕໍ່ໄປຄັບຜົມ. ຂອບຄຸນມາກໆຄັບ.